ເອົາເນາະພີ່ນ້ອງ ເປີດພາບມາກະ ບ່າວພອນກໍໄດ້ມາຢູ່ທີ່ບ້ານຂອງນ້ອງຕຸ້ຍນ້ອງມຸ້ຍເນາະພີ່ນ້ອງ. ປາດໂທ້ ເຊິ່ງບ່າວພອນກໍບໍ່ໄດ້ມາຫາທາງຄອບຄົວນ້ອງກໍຫຼາຍເດືອນພໍສົມຄວນເນາະພີ່ນ້ອງ ຕັ້ງແຕ່ພຸ້ນແຫຼະ ຂຶ້ນບ້ານໃໝ່ແລ້ວ ແລ້ວກໍບໍ່ໄດ້ມາອີກເລີຍເນາະ. ເຊິ່ງບ່າວພອນກໍວ່າຈະຊື້ເຂົ້າຊື້ນ້ຳມາໃຫ້ທາງນ້ອງ ກໍຍັງບໍ່ມີໂອກາດເນາະພີ່ນ້ອງ. ເຊິ່ງມາສຳລັບຄລິບນີ້ນະ ມີທາງຜູ້ໃຫຍ່ໃຈດີຢູ່ທາງຝັ່ງໄທເນາະ ເຊິ່ງເພິ່ນກໍໄດ້ສົ່ງເງິນເຂົ້າມາມື້ວານນີ້ນະພີ່ນ້ອງ. ເພິ່ນກໍບອກວ່າເຫັນນ້ອງຕຸ້ຍນີ້ໄປຂາຍເຄື່ອງຂາຍຂອງຢູ່ຮ້ານຈີນ ເງິນເດືອນ 1,500,000 ກີບເນາະ. ກໍເລີຍວ່າຝາກເງິນໃຫ້ທາງຄອບຄົວນ້ອງຕຸ້ຍນັ້ນ 1,000 ບາດນະພີ່ນ້ອງ. ເພິ່ນກະໃຫ້ຄ່ານ້ຳມັນບ່າວພອນ 300 ບາດເນາະ. ຂອບບຸນຂອບຄຸນເພິ່ນຫຼາຍໆນະພີ່ນ້ອງ. ເຊິ່ງເຮືອນນີ້ກະເປັນທາງຜູ້ໃຫຍ່ໃຈດີຫຼາຍໆທ່ານເນາະພີ່ນ້ອງ ໂດຍສະເພາະກະທາງອ້າຍເພັດເນາະ. ເຊິ່ງບ່າວພອນກໍວ່າຈະມອບເງິນໃຫ້ທາງນ້ອງໆ ກໍຍັງບໍ່ມີໂອກາດເນາະພີ່ນ້ອງ ກໍມີແຕ່ວ່າມື້ໜ້າພຸ້ນແຫຼະຈັ່ງຊິມອບເງິນທາງອ້າຍເພັດ. ບ່າວພອນກໍຍັງບໍ່ທັນໄດ້ລືມເດີເນາະ ຖ້າວ່າອ້າຍເພັດເພິ່ນເບິ່ງໃນຂະນະນີ້ກໍໄດ້ເນາະ. ກໍຈັ່ງຊິມອບເງິນ ອັນນີ້ກໍຄືຈະມອບໂຕເງິນ 1,000 ບາດກ່ອນເນາະພີ່ນ້ອງເນາະ. ສ່ວນນ້ອງຕຸ້ຍນະບໍ່ໄດ້ຢູ່ແລ້ວພີ່ນ້ອງເອີຍ. ນ້ອງຕຸ້ຍນະໄປຂາຍເຄື່ອງຢູ່ຮ້ານຈີນຢູ່ໃນຈຸດສຸມພຸ້ນແຫຼະເນາະ. ເຊິ່ງກະຊິມາສອບຖາມທາງນ້ອງມຸ້ຍເນາະ ກັບທາງຍາຍໆ ແລ້ວກະນ້ອງແຫວ່ງ. ສະບາຍດີ ສະບາຍດີ ສະບາຍດີ. ສະບາຍດີເດີ. ເປັນຈັ່ງໃດຍາຍ ຢູ່ດີມີແຮງບໍ່? ເອີ ຢູ່ແນວນັ້ນແຫຼະລູກເອີຍ. ຫຼານໆພາກັນໄປໃສເບິດແລ້ວ? ໄປຈຸດສຸມຜູ້ໜຶ່ງ ວົງໄປຫາກິນ. ນີ້ຍັງໄປຢູ່ນຳປ້າອີກ. ກໍຄືນ້ອງຕຸ້ຍນະໄດ້ໄປເຮັດວຽກເນາະ? ໂດຍ. ມື້ວັນກ່ອນທາງບ່າວພອນກໍໄດ້ເຫັນເພິ່ນຢູ່ຮ້ານຈີນພຸ້ນແຫຼະ. ໂດຍ. ເພາະວ່າໄປຊື້ລົດຈັກກະຍານໃຫ້ທາງນ້ອງລິນດາກັນຍາ ເຫັນເພິ່ນຢູ່ພຸ້ນ ກໍໄດ້ສອບຖາມເພິ່ນຢູ່ເນາະ. ໂດຍ. ກໍຄືມາສຳລັບມື້ນີ້ກໍຊິມອບເງິນໃຫ້ທາງ ເພິ່ນກໍວ່າໃຫ້ທາງຄອບຄົວນ້ອງຕຸ້ຍແຫຼະເນາະພີ່ນ້ອງ ແຕ່ວ່ານ້ອງຕຸ້ຍບໍ່ຢູ່ເນາະ. ໂດຍ. ກໍຊິມອບໃຫ້ທາງອັນນ່າ ນ້ອງມຸ້ຍແທນ. ບັດນີ້ເພິ່ນມາກະແບ່ງຊື້ນັ້ນຊື້ນີ້ໃນຄອບຄົວເດີ. ໂດຍ. ເປັນຈັ່ງໃດ ເຂົ້ານ້ຳສຳປາກໍຍັງມີກິນຢູ່ເນາະ? ຍັງໄດ້ກິນຢູ່. ໂອ້. ພຸ້ນລະເດືອນ 4 ເດືອນ 5 ໄປເລີຍລູກເອີຍ. ໂອ້ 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 ມີແຕ່ວ່າມື້ນີ້ກໍຊິມາມອບເງິນໃຫ້ຫັ້ນແຫຼະ ຜູ້ໃຫຍ່ໃຈດີທາງຝັ່ງໄທເນາະ. ໂດຍ. ເພິ່ນຝາກເງິນມາໃຫ້ເດີ. ໂດຍ. ນ້ອງປຸ້ຍກັບນ້ອງມຸ້ຍເນາະ. ໂດຍ. ນ້ອງມຸ້ຍກໍບໍ່ໄດ້ອັນໄປໃສບໍ່ທຸກວັນນີ້? ເຂົ້າໂຮງຮຽນອອກແລ້ວ? ໂອ້ ອອກແລ້ວເນາະ. ເປັນໃດ ຄູບໍ່ມາສອນບໍ່ ຫຼືຈັ່ງໃດ? ໂດຍ. ເນາະ ກະນ້ອງໆນະພາກັນອອກໂຮງຮຽນເບິດແລ້ວບໍ່? ໂດຍ. ຫຼືວ່າຍັງຜູ້ໃດແດ່ເຂົ້າ? ທ້າວວົງ ທ້າວແຫວງ. ທ້າວວົງ ທ້າວແຫວງ. ເອີ. ແລ້ວກໍນ້ອງງຽງ. ເອີ. ອໍ ສາມຄົນ. ໂດຍ. ແຕ່ວ່ານ້ອງມຸ້ຍອອກແລ້ວ. ອອກແລ້ວ. ບ່າວພອນກໍຢາກລົງຊື່ນະພີ່ນ້ອງ. ນ້ອງຕຸ້ຍຢູ່ບ້ານອັນ ບ້ານປົ່ງກໍມີເດ້ ນ້ອງຕຸ້ຍ. ແລ້ວກໍນ້ອງປຸ້ຍກໍ ນ້ອງປຸ້ຍກັບນ້ອງໄກ່ທອງນະ ເອື້ອຍຂອງນ້ອງໄກ່ທອງ. ອັນນີ້ນ້ອງມຸ້ຍເນາະ. ໂດຍ. ບ່າວພອນກໍບໍ່ໄດ້ມາເຫິງ ກໍຢາກລືມຊື່ເພິ່ນນະພີ່ນ້ອງ ກໍຄືນ້ອງຕຸ້ຍ ນ້ອງມຸ້ຍ ນ້ອງງຽງ. ໂດຍ. ນ້ອງວົງ ນ້ອງແຫວງ. ໂດຍ. ແມ່ນນະ ກະມື້ໜ້າກະຊິໄດ້ມາອັບເດດຄືເກົ່າເນາະພີ່ນ້ອງ. ໂດຍ. ຖ້າວ່າມີໂອກາດກໍໂດນໆພຸ້ນແຫຼະເນາະ. ໂດຍ. ເອົ້າ ເພື່ອບໍ່ເປັນການເສຍເວລາ ກະຊິມອບເງິນໃຫ້ທາງນ້ອງມຸ້ຍ. ນ້ອງມຸ້ຍ ອັນນີ້ເປັນເງິນທາງຜູ້ໃຫຍ່ໃຈດີທາງຝັ່ງໄທເດີ. ໂດຍ. ເພິ່ນບໍ່ປະສົງອອກນາມ ເອົາໄວ້ຊື້ເຄື່ອງປຸງອາຫານນັ້ນແຫຼະ. ໂດຍ. ຕອນນີ້ເບິດແລ້ວບໍ່ ເຄື່ອງປຸງອາຫານ? ໝົດ. ຮະ? ມັນບໍ່ໄດ້ປູກ ບໍ່ໄດ້ປູກ. ບໍ່ ໝາຍເຖິງເຄື່ອງແປ້ງນຸງແປ້ງນົວ ຊູລົງຊູລົດ. ໝົດແລ້ວລະ. ເອົາໄປຊື້ເດີ. ໂດຍ. ເພິ່ນໃຫ້ 1,000 ບາດເນາະ. ໂດຍ. ເອົາໄປຊື້. ທາງຍາຍກໍເປັນຈັ່ງໃດຊະ ຢູ່ດີມີແຮງບໍ່ປັດຈຸບັນນີ້? ບໍ່ໄດ້ຢູ່ດີມີແຮງແລ້ວລູກເອີຍ ກິນກາເຟ ຊື້ກາເຟກັບອັນຊອງໜຶ່ງ 130,000 130,000 ຈະໄດ້ພໍຢູ່ຊ່ຳນີ້. ກາເຟສາມສາວນັ້ນບໍ່? ເອີ. ກິນແລ້ວມີແຮງຊັ້ນບໍ່? ມີແຮງ ບໍ່ໄດ້ເມື່ອຍ. ເອີ. ໝົດກ່ອງໜຶ່ງລະ. ເບິດແລ້ວ. ໝົດແລ້ວ. ຕອນນີ້ເດ້ຊະ? ຢູ່ລ້າໆແລ້ວ ມັນບໍ່ມີເງິນລູກເອີຍ. ທາງນ້ອງມຸ້ຍກໍແບ່ງໃຫ້ຍາຍນີ້ກາແຟຈັກຊອງໜຶ່ງ. ແສນເທົ່າໃດເກາະ? 130,000 ບໍ່? 130,000. ອໍ ໂດຍ ໂດຍ. ເປັນໄດ້ລູກໃພ້ລູກຊາຍ ເພິ່ນພາກັນໄປໃສເບິດລະ? ໄປໃສ່ມອງລູກເອີຍ ໃສ່ມອງຢູ່ເຊ ຢູ່ຫ້ວຍ. ລູກໃພ້ເດ້ຊະ? ລູກໃພ້ກໍໄປນຳກັນ. ນ້ອງວົງກໍໄປນຳກັນ. ເອີ. ພໍໄດ້ຢູ່ບໍ່ລະ? ພໍໄດ້ກິນຢູ່ ປາຊິວຫັ້ນນະ. ບໍ່ແມ່ນປາໃຫຍ່. ແຖວນີ້ກໍມີຫ້ວຍມີໜອງຄືກັນເນາະ. ເອີ ມີ ໜອງເອງກໍບໍ່ຢາກລົງ ປີ້ງຫຼາຍ. ແມ່ນບໍ່? ເປັນໄດ້ພວກນ້ຳພວກໄຟໃຊ້ໄດ້ປົກກະຕິບໍ່? ໂດຍ. ນ້ຳມັນຍັງອອກນະລູກເອີຍ ແຕ່ມັນເປັນໄດ້ໃດ. ແມ່ນບໍ່? ອອກແຮງບໍ່ ຫຼືອອກຄ່ອຍ? ອອກຄ່ອຍ. ອໍ. ຂ້ອຍຢ້ານໄດ້ຫັ້ນ ມັນຢາກຕາຍລະ. ອໍ. ມັນບໍ່ຢາກອອກປານໃດ. ຢາກເສຍແລ້ວເນາະ. ເປັນໄດ້ສວນສຽນເຮົາ? ສວນກໍຫັ້ນແຫຼະ ປົກກະຕິເນາະ. ໂດຍ. ຕົ້ນໄມ້ຕົ້ນຫຍັງກໍເລີ່ມອັນນັ້ນນະ. ໄດ້ຫົດນ້ຳຫົດຫຍັງຢູ່ບໍ່? ຫົດ ຫາກນ້ຳບໍ່ຢາກອອກ. ອໍ ຊຶ່ງທາງຊຸມເຮົາກໍພາກັນຊ່ວງນັ້ນນະພີ່ນ້ອງ ບຸກບືນຊ່ວງຍາມໜາ ປ້າ ຍາມຝົນເນາະ ທາງກໍເຂົ້າຍາກ ໂດຍ ລົດຄາເຈາະນ້ຳອຶກທຶກນະພີ່ນ້ອງ ຊ່ວງນັ້ນກວ່າຈະຜ່ານວິກິດໄປໄດ້. ໂດຍ. ຊ່ວງນັ້ນທາງທີມງານເຮົາກໍລຸຍອີ່ຫຼີອີ່ຫຼໍໄດ໋. ກໍແມ່ນ. ລົດຄາ ດຽວກໍນັ້ນນີ້ສາລະພັດເນາະ. ຂີ້ຕົມ ເບິ່ງຂີ້ຕົມ. ປັດຈຸບັນນີ້ກໍຖືວ່າສຳເລັດ ນ້ຳໃນກໍໃຊ້ໄດ້ປົກກະຕິ ແຕ່ວ່າເພິ່ນວ່າບໍ່ຢາກອອກແລ້ວຊ່ວງນີ້ເນາະ. ບໍ່ຢາກອອກ. ແຕ່ວ່າສວນນີ້ກໍໃຫຍ່ໄດ໋ ສວນເພິ່ນເນາະ. ໃຫຍ່ລະ. ປີຊິມານີ້ຊິປູກມັນຕົ້ນ ໃຫ້ມັນເຕັມ. ເພາະວ່າມັນປູກຢ່າງອື່ນບໍ່ໄດ້ບໍ່? ກໍໄດ້ຢູ່ ປູກໝາກຖົ່ວໝາກແຕງກໍໄດ້. ຊິໃຫ້ລູກໄຖ ປູກມັນຕົ້ນ ໄຖແລ້ວປູກມັນຕົ້ນເນາະ. ໂດຍ. ມື້ນັ້ນກໍຄືເຫັນທາງຕາແສງເພິ່ນມາຢ້ຽມຢາມບໍ່? ໂດຍ. ເພິ່ນມາຢ້ຽມຢາມ ກໍໄດ້ຍິນເພິ່ນເວົ້າຢູ່. ໂດຍ. ເພິ່ນມາຢ້ຽມຢາມ ເພິ່ນວ່າໄປເບິ່ງດູຄອບຄົວອັນນ້ອງຕຸ້ຍນ້ອງມຸ້ຍ. ເພິ່ນມາພັດຖືກຊ່ວງທີ່ແບບ ທາງຊຸມເຮົາເຮັດສຳເລັດແລ້ວເນາະ. ໂດຍ. ເພິ່ນເອົາສາດເອົາໝອນມາຊ່ວຍ ສະນອນ ໝໍ້ແຫກແຕກໂພະນະ ມວຍ ຫວດ ຫຼາຍຢ່າງເນາະ. ຫຼາຍຢ່າງ ໝາກພິກ ເກືອ ແປ້ງນົວ ເພິ່ນເອົາມາໃຫ້. ພະມາດເພື່ອນບາບລູກເອີຍ ໄດ້ກິນຍ້ອນເພື່ອນ ແມ່ໃຫຍ່ນີ້ກໍກິນຍ້ອນເພື່ອນຫັ້ນແຫຼະ. ໂດຍ. ນ້ອງຕຸ້ຍກໍໄດ້ໄປເຮັດງານເນາະ ຖ້າແມ່ນເພິ່ນຢູ່ເປັນປີສອງປີກໍເງິນເດືອນກໍຊິຂຶ້ນຢູ່. ໂດຍ. 2.5 ລ້ານຂຶ້ນໄປ 3 ລ້ານແຫຼະ. ຖ້າວ່າເຮັດຢູ່ແຖວນີ້ເງິນເດືອນ 2 ຫາ 3 ລ້ານນີ້ຖືວ່າສຸດໆລະ. ໂດຍ. ຖືວ່າ ລ້ານຫ້າ ໄປເຮັດງານ. ລ້ານຫ້າກໍຖືວ່າໜ້ອຍ ພວກເຂົາເປັນ 2.5 ລ້ານຫາ 3 ລ້ານນີ້ກໍກຳລັງດີ. ໂດຍ. ກໍດີກວ່າບໍ່ມີວຽກເຮັດເນາະ. ຕອນແລກນະເພິ່ນຊິໄປວຽງເນາະ. ໂດຍ. ແລ້ວໃຜແນະນຳເພິ່ນໃຫ້ໄປເຮັດງານຢູ່ໃນຈຸດສຸມນະ? ຂ້ອຍນີ້ແຫຼະໃຫ້ໄປ. ຫາເງິນມາລ້ຽງນ້ອງ. ຖ້າແມ່ນວ່າໄປວຽງບໍ່ມີຜູ້ໃດເບິ່ງນ້ອງແລ້ວເນາະ. ກໍບໍ່ແລ້ວລູກເອີຍ. ຊິປ່ອຍໃຫ້ເຈົ້າລ້ຽງຄົນດຽວບໍ່ໄຫວດອກເນາະຍາຍ. ມັນບໍ່ໄຫວ. ບໍ່ມີອີ່ຫຍັງເນາະ. ມັນບໍ່ມີອີ່ຫຍັງ. ເງິນກີບໜຶ່ງກໍບໍ່ມີຊິຊື້ຂອງກົບຂອງກິນໃຫ້ຫຼານ. ບັດແລ້ວກໍນ້ອງມຸ້ຍໄປບັດນີ້ ໄປເຮັດວຽກ. ຄືບໍ່ໄປເຮັດນຳກັນນ້ອງມຸ້ຍ? ໄປເຮັດນຳກັນນະ ຈັກວ່າດີ. ເດືອນລະລ້ານຫ້າ ສອງຄົນກໍ 3 ລ້ານແລ້ວເດ້. ໂດຍ. ຫຼືວ່າຍັງບໍ່ທັນໄດ້ຄິດຢາກໄປບໍ່? ຫຼືວ່າຢູ່ເບິ່ງນ້ອງແທນນ້ອງຕຸ້ຍ? ບໍ່ຈື່ບໍ່ ຂ້ອຍມາກິນນີ້? ກໍບໍ່ລະເຫິງ. ຫຼືວ່າຈື່? ບໍ່ໄດ້ຈື່. ຄິດວ່າຜູ້ໃດຊະ? ຄິດວ່າຈຸບ່າວຫຼ້າ. ກໍທີມງານດຽວກັນຫັ້ນແຫຼະ. ເຮົາບໍ່ຈື່ ບໍ່ຈື່ລົດ ແຕ່ເກົ່າລົດອີຫາງ. ອັນນີ້ລົດໃໝ່ ໃຜຊິຈື່? ຍາຍນອນຢູ່ໃສປັດຈຸບັນນີ້? ກໍພຸ້ນກໍໄປນອນ ນີ້ກໍໄປນອນ. ອໍ ບາງມື້ກໍໄປນອນເປັນໝູ່ຫຼານເນາະ. ໂດຍ. ອັນນີ້ຂ້ອຍເປັນກົກເປັນເງົາ ໃຜຊິປະເພື່ອນ ທ່ຽວ. ທາງຍາຍກໍເປັນຫ່ວງຫຼານ. ເປັນຫ່ວງຫຼານນະ. ອໍ ເບິ່ງຫຼານໄປງານຈຸດຊຸມ ໃຈຈະຂາດນຳ ເປັນຫ່ວງ. ບໍ່ຢາກໃຫ້ໄປ ຫາກໂຕບໍ່ມີເງິນໃຫ້ເຂົາ. ກໍເລີຍຕ້ອງໄປເນາະ. ກໍດີລະ ໄປຫາເຮັດວຽກເຮັດງານ. ກໍແມ່ນແຫຼະລູກເອີຍ ກໍຊິໄດ້ມີເງິນໃຊ້ຈຸນເຈືອຄອບຄົວນີ້. ໂດຍ. ຍາມນີ້ກໍວ່າງວຽກເນາະ. ໂດຍ. ແຕ່ກີ້ຍາມນາກໍບໍ່ໄດ້ຢູ່ບໍ່ໄດ້ເຊົາເນາະ ດຳໄຮ່ດຳນາ. ໂດຍ. ກ່ຽວເຂົ້າ ບັດນີ້ກໍຖືວ່າສະບາຍແລ້ວ. ສະບາຍກໍໃຫ້ເຂົາໄປ ໃຫ້ເຂົາໄປເຮັດວຽກ ໄປຫາຮັບຈ້າງ. ເອົາໂອ້ຍ ຮັບຈ້າງກໍບໍ່ພໍໄດ້ລູກເອີຍ. ນ້ອງແຫວ່ງກະປົກກະຕິບໍ່ດຽວນີ້? ຮຽນຫ້ອງໄດ້ລະ ປ.1 ບໍ່? ເອີ. ກະຊິພາເລາະເບິ່ງສວນຈັກເລັກຈັກນ້ອຍກ່ອນ. ນ້ຳບໍ່ຢາກແຫ້ງບໍ່ຍາຍ? ໂດຍ. ສົງໄສໄດຢາກເສຍແລ້ວຈັກເນາະ. ໂດຍ. ເປີດເດີ ເປີດກະຈອງ. ເຊິ່ງທາງອ້າຍເກີດເພິ່ນກະສະໜັບສະໜູນນ້ອງໆ ຫຍັງເກາະ ຕອນນັ້ນລ້ຽງກົບເນາະ. ລ້ຽງຫອຍກະລົ້ມເຫຼວເບິດພີ່ນ້ອງເອີຍ ເພາະວ່າການເຮັດແບບນັ້ນມັນຕ້ອງ ໂອ້ ຕ້ອງໃສ່ໃຈອີ່ຫຼີ ແລ້ວກະຄົນມີປະສົບການລ້ຽງກົບລ້ຽງຫຍັງເນາະ. ກະຕອນນີ້ກະຍັງເຫຼືອແຕ່ຕົ້ນກ້ວຍນະພີ່ນ້ອງ. ຕົ້ນກ້ວຍກະນີ້ແຫຼະ ຕາມທີ່ເຫັນ ຫ່ຽວແຫ້ງ ຫົວດິນກໍບໍ່ຄ່ອຍງາມເນາະ. ມັນບໍ່ງາມ. ແຕ່ຕົ້ນໝາກຫຸ່ງທີ່ທາງບໍ່ຫຼ້າຊື້ມາກະ ມັນກະບໍ່ຄ່ອຍງາມປານນັ້ນນະຍາຍເນາະ. ໂດຍ. ຫົວດິນແບບນີ້ມັນບໍ່ຄ່ອຍງາມພີ່ນ້ອງເອີຍ. ຖ້າບ່ອນເພິ່ນເຮັດເຕົາເກົ່ານະງາມຢູ່. ງາມ. ກໍປະມານນີ້ພີ່ນ້ອງເອີຍ ສວນ. ຜັກບົ້ງກໍບໍ່ຄ່ອຍງາມປານໃດ ຫຼືວ່າກິນເບິດລະ. ນີ້ນະ ບ່ອນນີ້ຫາງາມຢູ່ ຄ້າຍໆເປັນດິນຫົວໂພນ ແລ້ວກໍດິນເຕົາເນາະ. ເສຍດາຍຕົ້ນໝາກຫຸ່ງໂຕນີ້ເປັນຕົ້ນຜູ້. ໂອ້ ຜັກບົວນີ້ງາມເນາະຍາຍ. ໂດຍ. ປາໂທ້ ເຈົ້າບໍ່ປູກຍາຍ? ໂດຍ. ມະເຂືອນີ້ກໍງາມນີ້. ໄດ້ຄັ້ນສົ້ມຄັ້ນຫຍັງຢູ່ບໍ່? ບໍ່ໄດ້ຄັ້ນເລີຍ. ບໍ່ມີເວລາບໍ່? ມັນບໍ່ໄດ້ມີເວລາ ເຂົາບໍ່ກິນ. ເອົາແຫຼະ ຂ້ອຍປານແຮງມັກໄດ໋ ສົ້ມຜັກ ມັນຫຍາບ. ສົ້ມຜັກບົວນີ້ຄັ້ນຄັກໆ. ຕາມ ຂ້ອຍຊິເກັບໄວ້ ມື້ໃດເຈົ້າອອກ. ໃຈກໍມານັ້ນໂຊະ. ຕົ້ນກ້ວຍກະ ແຕ່ວ່າຍາມແລ້ງນີ້ກະຊິຍັງຢູ່ດອກເນາະຍາຍເນາະ. ໂດຍ. ຮອດຍາມຝົນປີໜ້າກະຊິເຕີບໂຕຂຶ້ນອີກ. ໝາກຫຸ່ງກະ ໝາກຫຸ່ງສອງຕົ້ນງາມ ໂຕນັ້ນ ກໍບໍ່ຄ່ອຍປານໃດ. ເປັນໝາກຫຸ່ງຜູ້ໂຕນັ້ນ. ນີ້ ໂຕນີ້ຊິໄດ້ກິນຢູ່ນະພີ່ນ້ອງ. ປູກພ້ອມກັນບໍ່ຍາຍ ກັບໂຕທີ່ເອົາມາຕອນນັ້ນນະ? ໂດຍ. ແຕ່ວ່າໂຕນີ້ມັນໃກ້ຫົວໂພນເນາະ. ດິນງາມ. ໂຕນັ້ນໝາກຫຸ່ງຜູ້ຫະ. ເສຍດາຍເນາະ. ເສຍດາຍ. ການທີ່ເຮົາຈະປູກນີ້ ມັນຕ້ອງພວນດິນສູງໆ ໝາຍເຖິງວ່າໃຊ້ລົດຄູໂບຕ້ານະພີ່ນ້ອງ. ໂດຍ. ພວນດິນແບບຂຶ້ນເລິກໆ ເຂົ້າມາວ່າ ໃຫ້ມັນອັນນັ້ນແຫຼະ ມັນເປັນອັນນະຊິງາມ. ນີ້ຄືສັງເກດໂຕນີ້ ໂຕນີ້ເປັນດິນເຕົາເກົ່າ ງາມ. ພວນດິນຂຶ້ນສູງໆ ແລ້ວກໍຫາຜຸຍຫາຫຍັງໃສ່. ບໍ່ໄດ້ຫົດ ຄັນຫົດມັນງາມ. ມັນກໍຊິເປັນແບບນີ້ແຫຼະ. ໄປຍາຍ ໄປ ໄປ ກັບເຮືອນບັດນີ້. ມັນຕ້ອງໄຖເລິກໆ ພີ່ນ້ອງເອີຍ. ຄັນໄຖເລິກ ຕີດິນໃຫ້ມັນເປັນຝຸ່ຍໆນະ ຈະງາມ. ນ້ຳຕ້ອງສະໝ່ຳສະເໝີ ແລ້ວກໍຕ້ອງຫາຍອໝາກພ້າວຫຍັງມາໝັກໃສ່ຕົ້ນ. ການເຮັດອັນນີ້ບໍ່ທຳມະດາ ພີ່ນ້ອງ ຕ້ອງໃສ່ໃຈຫຼາຍທີ່ສຸດ. ນີ້ເລີຍຕຽງລະ ມັນກໍເຊັນລະ. ຄອກໄກ່ບໍ່ຍາຍ? ໂດຍ. ຄືເຮັດນ້ອຍແຕ່ຄອກໄກ່? ໄກ່ບໍ່ຫຼາຍນະລູກເອີຍ. ປາ ຄອກໄກ່ຈິ๋ວຕົວນີ້ ພໍດີລົມເຂົ້າ ພໍດີລົມຕະໂຕໄກ່ ຂະໜາດ 60 ເຊັນ ຄູນ 1 ແມັດ. ເພິ່ນຈະເຮັດຄອກໄກ່ນ້ອຍພີ່ນ້ອງເອີຍ. ໄກ່ກໍນອນຢູ່ບໍ່ຍາຍ? ບໍ່ ບໍ່ໄດ້ຈັບ ມັນນອນຄອກເກົ່າຫັ້ນ. ຄອກເກົ່າຕົວນີ້ນະ. ໂດຍ. ນອນເນາະ. ອັນນີ້ເປັນຄອກເກົ່າພີ່ນ້ອງ. ໃຊ່ລະ. ໂອ້ ຕົວນີ້ນອນ ອັນນີ້ໄກ່ ຕະຫຼອດນະຍາຍ. ເຫັນແຕ່ຂີ້ໄກ່. ຂ້ອຍຈະຄຸຍກັນນະ. ຊ່ວງນີ້ກໍເລີ່ມເຂົ້າໜ້າແລ້ງແລ້ວພີ່ນ້ອງເອີຍ. ເຂົ້າແລ້ວໜ້າແລ້ງ ກໍເລີ່ມເຂົ້າ ຊິເຂົ້າໜ້າຮ້ອນລະ. ມື້ນີ້ກໍຖືວ່າອາກາດຈະຮ້ອນໆຈັກໜ້ອຍໜຶ່ງ. ມາແລ້ວ ມັນເຕະລະວັງ. ແຕ່ວ່າອັນນັ້ນເປັນສວນຂອງເຈົ້າບໍ່ຍາຍ ໂຕນັ້ນ? ໂດຍ. ປູກແຕ່ເຫິງແລ້ວບໍ່? ໂດຍ. ຕອນປູກໃໝ່ໆກໍຄືແບບນັ້ນບໍ່? ເອີ ກໍແບບນັ້ນນະ. ໂອ້ ບັດລະມັນເຫິງໄປກໍງາມເນາະ. ໂດຍ. ອັນນັ້ນຄືກັນລະ ບັດເວລາມັນໃຫຍ່ແລ້ວກໍຊິຫຼາຍເອງເນາະ. ອັນນີ້ຍາມແລ້ງມັນບໍ່ຢາກເປັນ. ມັນຍັງບໍ່ງາມ. ນີ້ນະ ອັນນັ້ນກໍຍັງເປັນດິນແດງກັນໄດ້ເພິ່ນປູກ. ໂດຍ. ດິນພະລານຫີນອີກບໍ່ຈັກຫະ. ພະລານຫີນ. ກໍຍັງວ່າໄດ້ກິນຫຼາຍປີແລ້ວ. ອັນນັ້ນຄືກັນ ເວລາມັນແຕກຂຶ້ນກໍຊິໄດ້ກິນຢູ່ດອກເນາະ. ໂດຍ. ເປັນຈັ່ງໃດ ພາກັນກິນເຂົ້າກິນນ້ຳແລ້ວບໍ່ນ້ອງມຸ້ຍ? ໂດຍ. ໄດ້ຫຍັງກິນ? ຂຽດ. ຂຽດ. ເອີ ສ່ວນທາງຍາຍເດ້ ໄດ້ກິນຫຍັງ? ກິນຂຽດຄືກັນລູກເອີຍ. ເຮັດເມນູຫຍັງກິນ? ຮະ? ຂຽດເຂົ້າແກງ. ແກງ. ຂຽດຫຍັງທາງນີ້? ຂຽດນ້ຳເຕົ້າ ຂຽດຄຳ. ໂອ້ ພໍໄດ້ຢູ່ເນາະ. ພໍໄດ້ຢູ່ ຄັນໄປການມາ. ເອົາ ໂອເຄ ສຳລັບຄລິບນີ້ ບ່າວພອນກໍຊິໄດ້ຂໍຕົວລ່ຳລາກ່ອນເດີຍາຍເດີ. ໂດຍ. ດຽວໂອກາດໜ້າ ໂອກາດໃນ ເຈົ້າ ຈັ່ງຊິໄດ້ມາແວະມາຫາໃໝ່ເນາະ. ເຈົ້າ. ມື້ໜ້າມື້ໃນກໍຊິມານີ້ແຫຼະ ເລື່ອງຍັງຄ້າງຄາຢູ່ເນາະພີ່ນ້ອງ ກໍຄືທາງອ້າຍເພັດ ເງິນທາງອ້າຍເພັດນັ້ນແຫຼະ ກະມື້ໜ້າຊິມາມອບໃຫ້ເພິ່ນ ຫຼືວ່າຊື້ຂອງມາໃຫ້ເພິ່ນເນາະ. ໂດຍ. ຊ່ວງນີ້ບ່າວພອນກະບໍ່ຄ່ອຍມີໂອກາດນະພີ່ນ້ອງເນາະ ບໍ່ຄ່ອຍມີໂອກາດທີ່ຈະເຂົ້າມາ ມີແຕ່ວ່າມື້ໜ້າມັນມີໂອກາດພຸ້ນລະຈັ່ງຊິມາອີກ. ເອົາ ສຳລັບຄລິບນີ້ຂໍໂຕໄປກ່ອນເດີ. ເຈົ້າ ລູກເອີຍ ຢູ່ດີມີແຮງ. ສະບາຍດີນ້ອງ. ສະບາຍດີ ນ້ອງແຫວ່ງ. ເອົານະພີ່ນ້ອງ ກ່ອນຂໍໂຕລ່ຳລາກະຊິພາມາເບິ່ງທາງເຮືອນເພິ່ນກ່ອນເນາະ. ກໍຖືວ່າໄມ້ກໍເລີ່ມເກົ່າແລ້ວເນາະຍາຍເນາະ. ໂດຍ. ເລີ່ມເກົ່າເລີ່ມຫຍັງແລ້ວ. ອັນນີ້ຫ້ອງໃຜລະ? ນ້ອງມຸ້ຍ. ໂດຍ. ຫ້ອງໃຜ? ຫ້ອງຂ້ອຍ. ຫ້ອງເຈົ້າເອງບໍ່? ໂດຍ. ຖືວ່າເປັນລະບຽບຮຽບຮ້ອຍເນາະ ສະອາດສະອ້ານ. ຕົວນີ້ເດ້ນ້ອງຕຸ້ຍ. ໂດຍ. ລັອກແລ້ວບໍ່? ລັອກຮຽບຮ້ອຍເນາະ.